ໄດ້ມີພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງເມືອງນາໝໍ້ ແຂວງອຸດົມໄຊ. ໃນພິທີ, ທ່ານ ສົມພັນ ພູມີໄຊ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງອຸດົມໄຊ ສະບັບເລກທີ 1393 ແລະ 1394 ວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງນາໝໍ້, ເຊິ່ງເຫັນດີແຕ່ງຕັ້ງທ່ານ ຄຳຈັນ ລາວຈືເບັ້ງ ເປັນປະທານຄະນະກຳມະການປົກຄອງເມືອງນາໝໍ້ ແລະ ແຕ່ງຕັ້ງທ່ານ ຊາຍພອນ ສີຈະເລີນ ເປັນຮອງປະທານຄະນະກຳມະການປົກຄອງເມືອງນາໝໍ້, ພ້ອມຍັງໄດ້ຜ່ານແຈ້ງການແນະນຳຂອງຄະນະຈັດຕັ້ງແຂວງອຸດົມໄຊ ວ່າດ້ວຍການນຳໃຊ້ກາປະທັບຂອງການນຳເມືອງ ແລະ ບັນດາຫ້ອງການທີ່ຖືກຍຸບໂອນຕື່ມອີກ. ໃນໂອກາດນີ້, ໃນພິທີໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານເລຂາພັກເມືອງນາໝໍ້ ໄດ້ເນັ້ນໜັກໃຫ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມການມອບໝາຍໃຫ້ມີບາດກ້າວດີຂຶ້ນ, ຊີ້ນຳນຳພາວຽກງານໃນຄວາມຮັບຜິດຊອບໃຫ້ມີການພັດທະນາ, ພ້ອມກັນນຳເອົາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມໃນແຕ່ລະຂັ້ນ ໄປຜັນຂະຫຍາຍເຜີຍແຜ່ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.